ສະບາຍດີ. ມື້ນີ້ອາຈານຈະມາສອນຕໍ່ກ່ຽວກັບຂອງບົດສອບເສັງນັກຮຽນເກັ່ງຊັ້ນ ມ.4 ສົກຮຽນ 2019-2020 ເນາະ ທີ່ນະຄອນຫຼວງວຽງຈັນ. ອາຈານກໍໄດ້ສອນໄປແລ້ວຂໍ້ທີ 1 ຂໍ້ທີ 2 ແລະ ຂໍ້ທີ 3 ຂໍ້ທີ 4. ມື້ນີ້ອາຈານຈະມາສອນຕໍ່ຂໍ້ທີ 5. ສະນັ້ນເຮົາໄປເບິ່ງຄຳຖາມ ແລະ ວິທີແກ້ນຳກັນເລີຍ. ຄຳຖາມຄື ຈົ່ງພິສູດວ່າຮາກຂັ້ນສອງຂອງ 11 ລົບໃຫ້ 6 ຮາກຂັ້ນສອງຂອງ 2 ນີ້ນະ ບວກໃຫ້ຮາກຂັ້ນສອງຂອງ 3 ບວກ 2 ຮາກຂັ້ນສອງຂອງ 2 ວ່າມັນເທົ່າກັບ 4 ບໍ່? ຖ້າມັນເທົ່າກັບ 4 ເຮົາກໍຕອບວ່າມັນເທົ່າກັບ 4, ແຕ່ຖ້າບໍ່ເທົ່າ ເຮົາກໍຕອບວ່າມັນບໍ່ເທົ່າເນາະ. ຄືການພິສູດວ່າມັນເທົ່າບໍ່. ສະນັ້ນ ກ່ອນຈະແກ້ບົດເລກ ອາຈານຈະມາຢ້ຳຄືນໃຫ້ນ້ອງໆນັກຮຽນຕ້ອງຈື່ສະເໝີຜົນຄູນຈື່ສາກ່ອນ. ດັ່ງນັ້ນເຮົາໄປເບິ່ງວິທີແກ້ນຳກັນເລີຍ. ວິທີແກ້ຄື ອາຈານຈະຂຽນສູດສະເໝີຜົນຄູນຈື່ທີ່ເຮົາຕ້ອງໄດ້ນຳໃຊ້ສາກ່ອນເນາະ ຄື a ລົບ b ທັງໝົດກຳລັງສອງ ເທົ່າກັບ a ກຳລັງສອງ ລົບ 2ab ບວກ b ກຳລັງສອງ ແລະ a ບວກ b ທັງໝົດກຳລັງສອງ ເທົ່າກັບ a ກຳລັງສອງ ບວກ 2ab ບວກ b ກຳລັງສອງ. ໂອເຄ ສອງສູດນີ້ຄືສອງສູດທີ່ເຮົາຈະໄດ້ນຳໃຊ້ເຂົ້າໃນການແກ້ບົດເລກນີ້ເນາະ. ສະນັ້ນເຮົາຈະໄດ້ຄື ຈະໄດ້ 11 ລົບ ສຳລັບ 6 ນີ້ນະ ເຮົາສາມາດແຍກອອກເປັນໃຫ້ ຖ້າກໍລະນີມັນມີລົບແບບຊີ້ ເຮົາຕ້ອງໄດ້ນຳໃຊ້ສູດຕົວລົບນີ້ເນາະ ຄືຕ້ອງມີ 2ab. ສະນັ້ນ 6 ອາຈານເອົາ 2 ຄູນໃຫ້ 3 2 ຄູນ 3 ກໍອອກເປັນ 6 2 ຕົວນີ້ຢູ່ໃນສູດມັນມີ 2 ເວລາເຮົາແຍກອອກຕ້ອງໃຫ້ມີ 2 ສະນັ້ນຄູນໃຫ້ຮາກຂັ້ນສອງຂອງ 2 ເນາະ ບວກໃຫ້ຕົວນີ້ກໍເຊັ່ນດຽວກັນ 3 ບວກໃຫ້ ສູດຄືຖ້າຕົວນີ້ເປັນບວກ ເຮົາຕ້ອງໄດ້ນຳໃຊ້ສູດຕົວບວກນີ້ເນາະ ຄືຕ້ອງມີ 2 ດັ່ງນັ້ນ 2 ນີ້ເຮົາຕ້ອງໄດ້ແຍກເຊັ່ນດຽວກັນ 2 ຄູນໃຫ້ 1 2 ຄູນ 1 ກໍອອກ 2 ຄືເກົ່າເນາະ ແລ້ວກໍມາຄູນໃຫ້ຮາກຂັ້ນສອງຂອງ 2 ເທົ່າກັບ 4. ເວລານີ້ເຮົາມາເບິ່ງວ່າ ອັນນີ້ແມ່ນ 2 2 ຈາກສູດເນາະ 2 3 ຮາກຂັ້ນສອງຂອງ 2 ແລ້ວເຮົາກໍມາກຳນົດວ່າຕົວໃດແມ່ນ a ຕົວໃດແມ່ນ b ເນາະ ຄືອາຈານຈະເອົາ 3 ນີ້ເປັນ a ຍ້ອນວ່າ 3 ມັນຫຼາຍກວ່າຮາກຂັ້ນສອງຂອງ 2 ຢູ່ດີ ແມ່ນບໍ່? ດັ່ງນັ້ນອາຈານຖືເອົາຕົວນີ້ເປັນ a ອັນນີ້ເປັນ b. ສະນັ້ນ ຈື່ວ່າ 2ab ເຮົາໄດ້ລະ 2ab ແມ່ນບໍ່? ດັ່ງນັ້ນ ຖ້າ a ກຳລັງສອງ b ກຳລັງສອງເດ້ ອາຈານ ເຮົາຈະຊອກໄດ້ຢູ່ໃສວ່າ ເຮົາຈະຮູ້ວ່າອັນໃດເປັນ a ກຳລັງສອງ ແລະ ອັນໃດເປັນ b ກຳລັງສອງ? ເຮົາກໍເອົາ 3 ນີ້ໄປກຳລັງສອງ ແລະ ເອົາຮາກຂັ້ນສອງຂອງ 2 ໄປກຳລັງສອງ. ອັນນັ້ນ ສຳລັບຕົວນີ້ກໍເຊັ່ນດຽວກັນເດີ ຕົວນີ້ແມ່ນອາຈານຈະເອົາຕົວນີ້ເປັນ b ແລະ ເອົາຮາກຂັ້ນສອງຂອງ 2 ນີ້ເປັນ a ເນາະ. ເວລານີ້ເຮົາກໍໄປແກ້ຄື ເຮົາກໍຈະໄດ້ ຖ້າ 3 ກຳລັງສອງກໍກາຍເປັນ 9 ແມ່ນບໍ່? ແລ້ວເຮົາກໍໄປສະແດງວ່າ b ກຳລັງສອງກັບ a ກຳລັງສອງນີ້ຕ້ອງຢູ່ໃນ 11 ນີ້ແລ້ວ ເຮົາກໍເອົາ 3 ໄປກຳລັງສອງເປັນ 9 ເນາະ 9 ບວກໃຫ້ 2 ຮາກຂັ້ນສອງຂອງ 2 ນີ້ໄປກຳລັງສອງ ມັນກໍເປັນ 2 ແມ່ນບໍ່? ສະແດງວ່າ 9 ກັບ 2 ນີ້ບວກກັນອອກຢູ່ 11. ໂອເຄ ຫວັງວ່ານ້ອງໆຈະເຂົ້າໃຈນະ ວ່າເປັນຫຍັງຄື 11 ຫາຍໄປ ແລ້ວເຮົາຈະຮູ້ວ່າອັນໃດເປັນຕົວໃດ ຄືຈື່ວ່າເອົາ 3 ໄປກຳລັງສອງ ອອກ 9 ແລ້ວເອົາຮາກຂັ້ນສອງຂອງ 2 ນີ້ໄປກຳລັງສອງ ແລ້ວອອກ 2. ເວລານີ້ເຮົາເອົາສອງອັນນີ້ມາບວກກັນວ່າອອກ 11 ບໍ່? ຖ້າອອກ 11 ປຶບ ເຮົາຈຶ່ງສາມາດນຳໃຊ້ສູດຕົວນີ້ໄດ້ ແຕ່ຖ້າບໍ່ອອກ 11 ສະແດງວ່າຕົວນີ້ເຮົາບໍ່ສາມາດນຳໃຊ້ສູດສະເໝີຜົນຄູນຈື່ຕົວນີ້ໄດ້ເນາະ. ສະແດງວ່າເຮົາຈະໄດ້ຢູ່ 9 ບວກໃຫ້ 2 ລົບໃຫ້ 2 ຄູນໃຫ້ ສາມຄູນໃຫ້ຮາກຂັ້ນສອງຂອງສອງ ບວກໃຫ້ ຕົວນີ້ກໍເຊັ່ນດຽວກັນເດີ ເຊັ່ນດຽວກັນ. ເວລານີ້ເຮົາຢາກຮູ້ວ່າຕົວໃດ ກ່ຽວກັບສາມຕົວນີ້ນະ ເຮົາຈະແຍກ A ແມ່ນເທົ່າໃດ B ແມ່ນເທົ່າໃດ. B ກໍຄືໜຶ່ງ ສ່ວນ A ເຮົາກໍເອົາໄປກຳລັງສອງໃຫ້ມັນ ເອົາສອງນີ້ໄປກຳລັງສອງກໍອອກຢູ່ ອາຈານຈະຂຽນໄວ້ດຸມນີ້ເນາະ ສອງນີ້ໄປກຳລັງສອງກໍຍັງເຫຼືອຢູ່ສອງເນາະ ໜຶ່ງນີ້ໄປກຳລັງສອງ ບວກໃຫ້ໜຶ່ງນີ້ໄປກຳລັງສອງກໍອອກຢູ່ໜຶ່ງ. ເວລານີ້ເຮົາເອົາສອງຕົວນີ້ມາບວກກັນໃຫ້ອອກສາມ. ຖ້າບໍ່ອອກສາມຕົວນີ້ ສະແດງວ່າເຮົານຳໃຊ້ສູດສະເໝີຜົນຄົງຈື່ບໍ່ໄດ້. ດັ່ງນັ້ນ ຖ້າມັນອອກສາມປຶບ ຕົວນີ້ເຮົາຈຶ່ງສາມາດນຳໃຊ້ສູດສະເໝີຜົນຄົງຈື່. ສຳລັບຕົວນີ້ກໍເຊັ່ນດຽວກັນເດີ ຕົວນີ້ເຮົາກໍເອົາສາມໄປກຳລັງສອງ ເຮົາກໍສາມຕົວນີ້ໄປກຳລັງສອງກໍຍັງເຫຼືອ ສາມກຳລັງສອງກໍອອກເກົ້າ ບວກໃຫ້ ເອົາຮາກຂັ້ນສອງຂອງສອງນີ້ໄປກຳລັງສອງ ມັນກໍອອກຢູ່ສອງ. ເວລານີ້ເອົາສອງຕົວນີ້ບວກກັນອອກຢູ່ 11. ດັ່ງນັ້ນອາຈານຈຶ່ງຂຽນເກົ້າບວກໃຫ້ສອງ. ໂອເຄ ຫວັງວ່ານ້ອງໆຈະເຂົ້າໃຈເນາະ. ສຳລັບຕົວນີ້ເຮົາກໍມາຂຽນເຊັ່ນດຽວກັນ ຄືສອງບວກໃຫ້ໜຶ່ງ ຂຽນສອງບວກໃຫ້ໜຶ່ງ ບວກໃຫ້ສອງຄູນໃຫ້ໜຶ່ງ ຄູນໃຫ້ຮາກຂັ້ນສອງຂອງສອງເນາະ ເທົ່າກັບສີ່. ເວລານີ້ເຮົາໄດ້ແລ້ວ ເຮົາກໍໄປປ່ຽນໃຫ້ມັນເປັນກຳລັງ ຄືໃຫ້ເປັນ A ກຳລັງສອງລົບ 2AB ບວກ B ກຳລັງສອງເນາະ. ເຮົາກໍໄດ້ຄືເກົ້າ ເຮົາກໍໄດ້ສາມກຳລັງສອງ ລົບໃຫ້ສອງຄູນສາມຄູນຮາກຂັ້ນສອງຂອງສອງ ແລະ ບວກໃຫ້ ສຳລັບສອງຕົວນີ້ແມ່ນເຮົາຈະເຮັດເປັນກຳລັງສອງ ຄືຕ້ອງເອົາຮາກເຂົ້າເນາະ. ເວລາ ອາຈານ ເປັນຫຍັງເຮົາຈຶ່ງເອົາຮາກເຂົ້າ ແລະ ເຮົາຈຶ່ງເປັນກຳລັງສອງໄດ້? ເວລາເຮົາເອົາກຳລັງສອງໃຫ້ມັນ ເຮົາຕ້ອງໃຫ້ຮາກໃຫ້ມັນເນາະ ເພາະວ່າຮາກຂັ້ນສອງກັບກຳລັງສອງນີ້ ເວລາເຮົາຕັດອອກມັນກໍເຫຼືອສອງຄືເກົ່າເນາະ. ຈື່ວ່າຖ້າເຮົາເອົາຮາກຂັ້ນສອງເຂົ້າ ເຮົາຕ້ອງຍົກກຳລັງສອງໃຫ້ມັນພ້ອມ. ສຳລັບຕົວນີ້ກໍເຊັ່ນດຽວກັນ ບວກໃຫ້ ຕົວນີ້ເຮົາກໍໄດ້ຄືຮາກຂັ້ນສອງຂອງສອງກຳລັງສອງ. ຈື່ວ່າຖ້າເຮົາເອົາຮາກຂັ້ນສອງ ເຮົາຢາກໃຫ້ມີກຳລັງສອງ ເຮົາຕ້ອງເອົາຮາກຂັ້ນສອງເຂົ້າ ແລະ ຍົກກຳລັງສອງໃຫ້ມັນ ແລະ ບວກໃຫ້ສອງຄູນໃຫ້ຮາກຂັ້ນສອງຂອງສອງຄູນໃຫ້ໜຶ່ງ ບວກໃຫ້ໜຶ່ງກຳລັງສອງ ເທົ່າກັບສີ່. ເວລານີ້ຄືກັບສູດເຮົາລະບໍ່? ອັນນີ້ກໍເປັນ ອາຈານຈະທຽບໃຫ້ເນາະ. ສຳລັບສາມນີ້ກໍເປັນ A ກຳລັງສອງລົບໃຫ້ສອງຄູນໃຫ້ A ຄູນໃຫ້ B ບວກ B ກຳລັງສອງ. ໂອເຄ ຕົວນີ້ກໍເຊັ່ນດຽວກັນ ເຮົາໄດ້ຢູ່ A ກຳລັງສອງ ບວກໃຫ້ສອງຄູນ A ຄູນ B ບວກ B ກຳລັງສອງ. ໂອເຄ ຖືກລະບໍ່? ສອງຕົວນີ້ກັບສອງຕົວນີ້ A ກໍຄືສາມ ສາມ ໂອເຄ B ກໍຄືຮາກຂັ້ນສອງຂອງສອງ B ກຳລັງສອງ. ໂອເຄ ສະແດງຖືກແລ້ວ ເຮົາກໍສາມາດ ເຮົາໄດ້ຈາກສະເໝີຜົນເບື້ອງຂວາ ເຮົາກໍຍໍມາເປັນເບື້ອງຊ້າຍ. ສະນັ້ນເຮົາຈຶ່ງຈະໄດ້ເປັນ ມັນຈະໄດ້ເປັນ A ຄືສາມ ລົບໃຫ້ B ຄືຮາກຂັ້ນສອງຂອງສອງເນາະ ຍົກກຳລັງສອງໃຫ້ມັນ ບວກໃຫ້ ຕົວນີ້ກໍເຊັ່ນດຽວກັນ A ກໍຄືຮາກຂັ້ນສອງຂອງສອງ ບວກໃຫ້ B ກໍຄືໜຶ່ງ ຍົກກຳລັງສອງໃຫ້ມັນ ເທົ່າກັບສີ່. ເວລານີ້ເຮົາກະໄປຕັດຮາກອອກເນາະ ເນື່ອງຈາກວ່າສາມລົບສອງ ສາມລົບຮາກຂັ້ນສອງຂອງສອງນີ້ທັງໝົດຍົກກຳລັງສອງ ຕົວນີ້ກະທັງໝົດຍົກກຳລັງສອງ ເຮົາກະສາມາດຕັດຮາກອອກໄດ້. ເວລາເຮົາຕັດຮາກອອກ ມັນຍັງເຫຼືອຄ່າສົມບູນຂອງສາມລົບ ບວກໃຫ້ ໂອເຄ ອາຈານຈະມາອະທິບາຍວ່າ ອາຈານເປັນຫຍັງຄືມີຄ່າສຳປູນອອກມາ ຈື່ວ່າຖ້າແມ່ນຮາກຂັ້ນສອງ ເວລາທຸກໆເທື່ອເຮົາແກະອອກມາ ມັນຕ້ອງມີຄ່າສົມບູນ ແຕ່ອາຈານບາງຄົນກະບໍ່ໃຊ້ຄ່າສົມບູນ ເນື່ອງວ່າເຂົາເຈົ້າເຂົ້າໃຈແລ້ວ ແຕ່ອາຈານຈະມາສອນ ອາຈານສອນເນາະ ອາຈານຕ້ອງໄປຕາມບາດກ້າວເນາະ ຄືຖ້າແມ່ນຮາກຂັ້ນສອງ ເຮົາກໍຕັດອອກ ຍັງເຫຼືອຄ່າສົມບູນ ລະເວລານີ້ເຮົາມາສັງເກດເບິ່ງວ່າ 3 ລົບໃຫ້ຮາກຂັ້ນສອງຂອງ 2 ລະຫວ່າງ 3 ແລະ ຮາກຂັ້ນສອງຂອງ 2 ນີ້ນະ ໂຕໃດຫຼາຍກ່ອນກັນ? ຖ້າ 3 ມັນຫຼາຍກວ່າແລ້ວ ເວລາເຮົາເອົາມາລົບກັນຢູ່ໃນຄ່າສົມບູນນີ້ ມັນອອກບວກ ເຮົາກໍຂຽນຄືເກົ່າເລີຍ. ແຕ່ຖ້າກໍລະນີເຮົາເຮັດມັນອອກລົບ ເວລານີ້ເຮົາອອກຈາກຄ່າສົມບູນ ຖ້າມັນນ້ອຍກວ່າ 0 ເຮົາຕ້ອງມີເຄື່ອງໝາຍລົບມາຄູນນຳເນາະ ແຕ່ໂຕນີ້ມັນໃຫຍ່ກວ່າ 0 ຢູ່ແລ້ວ ອາຈານກໍເລີຍຂຽນອອກມາເລີຍ ຫຼືວ່າອາຈານຂຽນສູດໃຫ້ກ່ອນເນາະ. ອາຈານຈະຂຽນສູດໃຫ້ກ່ອນ ຄືຄ່າສົມບູນຂອງ A ໂຕນີ້ນະ ຄ່າສົມບູນຂອງ A ນີ້ ມັນຈະເທົ່າກັບ A ກໍຕໍ່ເມື່ອ A ໃຫຍ່ກວ່າ ຫຼືວ່າເທົ່າກັບ 0 ແລະ ສຳລັບເອົາໂຕນີ້ແມ່ນລົບ A A ຕ້ອງນ້ອຍກວ່າ 0. ໂອເຄ ສຳລັບເຮົາກໍມາເບິ່ງວ່າ A ນີ້ນະ ໂຕໃດນ້ອຍກວ່າ 0 ໂຕໃດຫຼາຍກວ່າ 0 ສະແດງວ່າ 3 ລົບໃຫ້ຮາກຂັ້ນສອງຂອງ 2 ນີ້ອອກເຄື່ອງໝາຍບວກເນາະ ເວລາເຮົາມາລົບກັນມັນອອກບວກ ສະແດງວ່າມັນໃຫຍ່ກວ່າ 0 ມັນກໍອອກ A ຄືເກົ່າ ແຕ່ຮາກຂັ້ນສອງຂອງ 2 ບວກ 1 ນີ້ ມັນອອກບວກຢູ່ແລ້ວ ມັນກໍສະແດງວ່າມັນໃຫຍ່ກວ່າ 0 ຢູ່ແລ້ວ ເຮົາກໍອອກບວກເຊັ່ນດຽວກັນເນາະ. ເວລານີ້ເຮົາກໍຈະໄດ້ເປັນ 3 ລົບຮາກຂັ້ນສອງຂອງ 2 ບວກໃຫ້ 2 ບວກໃຫ້ 1 ເທົ່າກັບ 4. ເວລານີ້ລົບຮາກຂັ້ນສອງຂອງ 2 ບວກຮາກຂັ້ນສອງຂອງ 2 ສະແດງວ່າເຮົາມາບວກລົບກັນມັນກໍອອກ 0 ເນາະ ຍັງເຫຼືອ 3 ບວກໃຫ້ 1 ເທົ່າກັບ 4. ສະນັ້ນ 3 ບວກ 1 ກໍເທົ່າກັບ 4 ເນາະ ສະແດງວ່າ 4 ເທົ່າ 4 ສະແດງວ່າບົດເລກນີ້ເຮົາພິສູດອອກມາແລ້ວວ່າ ໂຕນີ້ ໂຕນີ້ບວກກັນມັນຈະເທົ່າກັບ 4 ເນາະ. ເວລານີ້ເຮົາກໍມາຕອບ ສະແດງວ່າ ຮາກຂັ້ນສອງຂອງ 11 ບວກໃຫ້ ລົບເນາະ ລົບ 6 ຮາກຂັ້ນສອງຂອງ 2 ບວກໃຫ້ 3 ບວກ 2 ຮາກຂັ້ນສອງຂອງ 2 ເທົ່າກັບ 4. ຖ້າກໍລະນີເວລາເຮົາແກ້ອອກມາມັນບໍ່ເທົ່າກັນເນາະ ສົມມຸດວ່າບ່ອນນີ້ແມ່ນ 3 ແລ້ວເທົ່າກັບ 4 ມັນບໍ່ເທົ່າກັນ ເຮົາກໍ ຖ້າມັນບໍ່ເທົ່າກັນ ເວລາເຮົາຕອບ ເຮົາກໍຕອບວ່າ ໂຕນີ້ມັນຕ່າງກັບ 4 ເນາະ ເຮົາຈະບໍ່ເຮັດເຄື່ອງໝາຍເທົ່າ ເຮົາຈະເຮັດຕ່າງເນາະ. ສະແດງວ່າບົດເລກນີ້ເຮົາກໍພິສູດອອກມາແລ້ວວ່າມັນເທົ່າກັນແທ້ ມັນເທົ່າກັນແທ້ ມັນເທົ່າກັນແທ້ ເຮົາກໍຕອບວ່າບົດເລກນີ້ມັນເທົ່າ 4 ແນ່ນອນ. ສຳລັບຂໍ້ທີ 5 ອາຈານກໍແກ້ມາສິ້ນສຸດພຽງເທົ່ານີ້ເນາະ. ສະແດງວ່າຄຳຕອບທີ່ເຮົາຕ້ອງການຄືເທົ່າກັບ 4 ເນາະ. ໂອເຄ ຫວັງວ່ານ້ອງໆນັກຮຽນທີ່ເຂົ້າມາເບິ່ງຄລິບວິດີໂອນີ້ ຖ້າບໍ່ເຂົ້າໃຈກໍສາມາດຂຽນຄຳເຫັນລົງໃນໃຕ້ຄລິບວິດີໂອ ແລະ ອາຈານຈຶ່ງຈະມາອະທິບາຍຄືນອີກຄັ້ງເນາະ. ຂໍຂອບໃຈ.